ບາດນີ້ຕໍ່ມານີ້ເຮົາຈະກັບມາຫາບ່ອນແສງເນາະ, ແສງຕົວນີ້ເຮົາຈະລຶບຖິ້ມເດ້. ແສງມັນບໍ່ຄືປານໃດນະ, ເຮົາຈະລຶບແສງຕົວນີ້ຖິ້ມ. ຈະບໍ່ແມ່ນກົດປຸ່ມ delete ເນາະ, ເຮົາເລືອກແສງກ່ອນ ແລ້ວກະກົດຕົວ X delete. ຫຼັງຈາກນັ້ນເລືອກ add light ເລືອກ sun ເພາະວ່າແສງຕາເວັນເດ້ ເຫັນບໍ່? ຊິໄດ້ເນາະ, ດຶງເຂົ້າດຶງອອກປະມານນີ້. ບາດນີ້ເຮົາຈະເລືອກມຸມ camera ຕ້ອງແມ່ນເລືອກກົດບ່ອນຕົວ camera ນີ້ເນາະ ເຫັນບໍ່? ເອົາຕົວນີ້ລົງມາໜ້ອຍໜຶ່ງເນາະ. ບາດນີ້ເວລາຊູມເຂົ້າຊູມອອກນີ້ ອັນນີ້ຂອບຂອງ camera ເຮົາອາດຈະເຂົ້າຢູ່ບ່ອນປຸ່ມນ້ອຍໆນີ້ ສັງເກດບໍ່? ປຸ່ມລູກສອນນ້ອຍໆນີ້ ຄລິກອອກມາເນາະ, ເລືອກຄຳວ່າ view lock camera to view. ເວລາເຮົາລັອກແລ້ວ ເຮົາກໍສາມາດຊູມເຂົ້າສະເພາະແຕ່ເດືອນຊີ້ນະ, ໂດຍທີ່ຂອບສີແດງແມ່ນຂອບຂອງກ້ອງເນາະ. ແລ້ວເຮົາກໍປິ່ນນີ້ກໍໄດ້ເນາະ. ໃຫ້ເຮົາສາມາດເລືອກແສງເນາະ, ແສງເຮົາເປັນເອົາມຸມໃດນະ ຈະປະມານນີ້ເນາະ. ຫຼືວ່າເຂົ້າຢູ່ບ່ອນ object ເນາະ, ເລືອກແສງ ປິ່ນແສງໄດ້ບໍ່? Rotate ຈັ່ງຊີ້ ຍ້າຍນີ້ມານີ້. ປະມານນີ້. ປະມານນີ້ກໍໄດ້ເນາະ, ກໍຈະໄດ້ເປັນລັກສະນະຄືເດືອນເນາະ. ຫຼັງຈາກນັ້ນກໍປັບບ່ອນ setting ນີ້ ເລືອກຕົວນີ້ເປັນ PNG ຫຼືວ່າ JPEG save ເນາະ, ກົດທັບ next ສາມ export save ໄປນີ້ກໍໄດ້ເນາະ. ອັນນີ້ເວລາເຮົາ render ເຮົາກະປ່ຽນຕັ້ງແຕ່ວ່າເຂົ້າ render image ນະ, ກໍຖືວ່າຮຽບຮ້ອຍ.